ເຮົາກໍແບບເຫັນຜູ້ບ່າວໄທຫຼໍ່ໆໃດ໋ ບາງທີເຮົາກໍມັກໃດ໋. ອໍລະ. ແມ່ນ. ແລ້ວມັກຜູ້ຊາຍອາຍຸປະມານຈັກປີຂຶ້ນໄປ? ອາຍຸປະມານ 30 ປີຂຶ້ນໄປ. ອໍລະ. ແມ່ນ. ປັດຈຸບັນເຈົ້າອາຍຸ 20. ແມ່ນ. ກໍມັກຜູ້ຊາຍອາຍຸ 30 ປີຂຶ້ນໄປ. ແມ່ນ. ອໍ ກໍມັກລຸ້ນອ້າຍເຕີບເລີຍເນາະ. ເອົ້າ ເຄີຍບໍ່ ເຄີຍມີຜູ້ບ່າວໄທມາລົມບໍ່? ບໍ່. ອໍ. ບໍ່ເຄີຍ. ແລ້ວມີຫຍັງຝາກເຖິງຜູ້ບ່າວໄທບໍ່? ມີສັກຄຳຄົມໆບໍ່? ແບບ ຢາກບອກວ່າ ແບບເຮົາກໍແບບເຫັນຜູ້ບ່າວໄທຫຼໍ່ໆໃດ໋ ບາງທີເຮົາກໍມັກໃດ໋. ອໍລະ. ແມ່ນ. ອໍ ເຫັນ ແຕ່ວ່າເຮົາບໍ່ຮູ້ວ່າຜູ້ບ່າວໄທຊິມັກຜູ້ສາວລາວບໍ່ ປະມານນັ້ນຫັ້ນນະ. ອໍ ມັກກໍມັກ ສະເປັກຜູ້ບ່າວໄທ. ແລ້ວມັກບໍ່ ມັກໄປຢູ່ໄທບໍ່? ມັກ. ມັກເນາະ. ແບບຢາກລອງໄປຢູ່. ບໍ່ລອງແລ້ວ ໄປຈິງເລີຍ ບໍ່ຕ້ອງລອງ. ສະບາຍດີ. ຄືຊິວ່າອັດຄລິບກັນ. ປາ ມື້ນີ້ອອກມາຫຼິ້ນຮູ້ສຶກເປັນແນວໃດ? ຮູ້ສຶກວ່າມ່ວນ. ມ່ວນແຮງເນາະ. ແມ່ນ. ອໍ ຜູ້ສາວຊື່ຫຍັງອະ? ຊື່ຄຳ. ຄຳເນາະ. ໂດຍ. ປາດ ນ້ອງຄຳ ຍິນດີໄດ້ຮູ້ຈັກເດີ. ໂດຍ. ນ້ອງຄຳຢູ່ແຂວງໃດ? ຢູ່ແຂວງອັດຕະປື. ອັດຕະປືເນາະ. ໂດຍ. ປາດ ເອີ ຢູ່ອັດຕະປື ມັນຢູ່ເໜືອຫຼືໃຕ້ວະ? ຢູ່ໃຕ້. ຢູ່ໃຕ້ເນາະ. ພາກໃຕ້. ອໍ ໄກຈາກນີ້ໄປໃຊ້ເວລາດົນບໍ່? ຖ້າເກີດນັ່ງລົດນີ້ໃຊ້ເວລາດົນບໍ່? ຂີ່ລົດ ຂຶ້ນລົດເມ 4 ໂມງແລງ ຮອດອັດຕະປືປະມານ 9 ໂມງເຊົ້າ. ອໍ ກໍໄກເຕີບເນາະ. ໂດຍ. ແລ້ວຈ່າຍຄ່າປີ້ນີ້ມັນຫຼາຍເງິນບໍ່? ປະມານ ດຽວນີ້ຄ່າລົດຂຶ້ນແລ້ວ ປະມານ 550,000. ອໍ ປະມານ 550,000 ເນາະ. ໂດຍ. ອໍ ແລ້ວຜູ້ສາວມັກຜູ້ບ່າວແນວໃດ? ມີສະເປັກບໍ່? ມີສະເປັກຂອງເຈົ້າບໍ່? ມີ. ອໍ ກໍມີສະເປັກຢູ່ເນາະ. ໂດຍ. ສະເປັກຂອງເຈົ້ານີ້ມັກຜູ້ບ່າວແນວໃດ? ມັກຜູ້ບ່າວໂຕອວບໆ ແລ້ວກະຂາວ. ອໍ ກໍມັກຜູ້ບ່າວອວບແລ້ວກໍຂາວ. ໂດຍ. ແລ້ວກໍສ່ວນນະສູງລະ? ສ່ວນສູງປະມານ 170 ຫຼືວ່າ 60 ກໍໄດ້. ອໍ ກໍປະມານ 160 ຂຶ້ນໄປເນາະ. ໂດຍ. ແລ້ວຜູ້ສາວໂສດມາໄດ້ຈັກປີລະ? ຫຼາຍປີ. ຫຼາຍປີ. ອໍ ໂດຍ. ປັດຈຸບັນອາຍຸຈັກປີແລ້ວ? 19 ຊິເຂົ້າ 20 ແລ້ວ. ຊິເຂົ້າ 20 ແລ້ວເນາະ. ໂດຍ. ເຄີຍແຕ່ງງານມາບໍ່ ຫຼືວ່າເປັນສາວມືໜຶ່ງເລີຍ? ບໍ່ເຄີຍແຕ່ງງານ. ອໍ ບໍ່ເຄີຍແຕ່ງງານມາເນາະ. ໂດຍ. ອໍ ເປັນສາວມືໜຶ່ງ. ແລ້ວຜູ້ບ່າວ ມັກຜູ້ບ່າວແບບທຳມະດາ ຫຼືມີຖານະໜ້ອຍ? ແບບໃດກໍໄດ້ນະ ຂໍແຕ່ເຂົາຮັກເຮົາ. ກໍບໍ່ເນັ້ນຖານະເນາະ. ໂດຍ. ຂໍໃຫ້ຈິງຈັງກໍພໍເນາະ. ໂດຍ. ອໍ ແລ້ວຢູ່ບ້ານມີເອື້ອຍນ້ອງຫຼາຍບໍ່? ຢູ່ບ້ານມີເອື້ອຍນ້ອງຫຼາຍບໍ່? ມີຫ້າຄົນ. ຫ້າຄົນ. ອໍ ນ້ອງເປັນຄົນທີ ແລ້ວວ່າຄວາມຝັນຂອງເຈົ້າມັກເຮັດວຽກກ່ຽວກັບແນວໃດ? ຄວາມຝັນຂອງ ມີຄວາມຝັນບໍ່? ແບບຢາກເປີດຮ້ານຂາຍເຄື່ອງແມ່ນຫຍັງນີ້ແຫຼະ. ອໍ ຖ້າມີແບບ ຖ້າມີເງິນແບບລົງທຶນຫັ້ນນະ. ອໍ ຄວາມຝັນກໍມັກເປີດຮ້ານຂາຍເຄື່ອງເນາະ. ແມ່ນ. ຖ້າເກີດຜູ້ສາວຖືກລາງວັນໃຫຍ່ປະມານ 500 ລ້ານກີບ ຜູ້ສາວຈະເອົາໄປເຮັດຫຍັງ? ຢາກໄປເຮັດທຸລະກິດ ເປີດຮ້ານຂາຍເຄື່ອງແມ່ນຫຍັງນີ້ແຫຼະ. ຖ້າເກີດຖືກລາງວັນໃຫຍ່ກໍເອົາໄປເຮັດລົງທຶນທຳທຸລະກິດເນາະ. ແມ່ນ. ແລ້ວໄລສະໄຕຜູ້ສາວເປັນແນວໃດ? ໄລສະໄຕແບບມັກເຮັດວຽກບໍ່ ຫຼືມັກໄປຫຼິ້ນ ຫຼືເປັນແນວໃດ? ເປັນມັກໄປຫຼິ້ນບໍ່? ໄປຫຼິ້ນຫວາ? ແມ່ນ. ມັກ. ອໍ ໄປຫຼິ້ນແບບຍາມຄືນ ຫຼືຍາມກາງວັນຫຼາຍກວ່າ? ມັກແບບໄປທ່ຽວນະ. ອໍ ໄປທ່ຽວຕ່າງແຂວງເນາະ. ແມ່ນ. ອໍ ແລ້ວມັກ ຄົນຈີນກັບຄົນໄທຜູ້ສາວມັກຜູ້ບ່າວປະເທດໄຫນຫຼາຍກວ່າ? ລະຫວ່າງຄົນຈີນກັບຄົນໄທ ໃຫ້ເລືອກ ໃຫ້ເລືອກ ເຈົ້າມັກຄົນຈີນຫຼືຄົນໄທຫຼາຍກວ່າ? ເລືອກບໍ່ໄດ້. ມັກຜູ້ບ່າວໄທຫຼືຜູ້ບ່າວຈີນ? ເຄີຍບໍ່ ເຄີຍມີຜູ້ບ່າວຈີນມາລົມບໍ່? ເຄີຍບໍ່? ເຄີຍ. ອໍ ແລ້ວຮູ້ສຶກເປັນແນວໃດ ລົມກັບຜູ້ບ່າວຈີນ? ຮູ້ສຶກແບບ ເຂົາຈິງຈັງບໍ່ ຫຼືເຂົາແບບລົມຫຼິ້ນ ໆ? ບໍ່ຮູ້ຄືກັນ ແບບເຮົາກະແບບບໍ່ເຄີຍແບບມີແຟນນະ ມີຄົນມາລົມແຕ່ເຮົາບໍ່ຢາກມີຫັ້ນນະ. ອໍ ປະມານນີ້. ແລ້ວເຈົ້າເວົ້າພາສາຈີນເປັນເຫລອ ຫຼືເປັນນິດໜ້ອຍ? ໄດ້ໜ້ອຍໜຶ່ງ. ອໍ ໄດ້ໜ້ອຍໜຶ່ງເນາະ. ໂດຍ. ກໍຊິເກັ່ງນະ. ເວົ້າໄດ້ຫຼາຍພາສາບໍ່? ບໍ່ ເວົ້າໄດ້ແຕ່ພາສາລາວກັບພາສາໄທ. ພາສາລາວ ໄທ ແລ້ວກໍຈີນ. ອໍ ຈີນເວົ້າແບບໄດ້ແຕ່ສອງສາມຄຳນະ. ອໍ ແບບບໍ່ແມ່ນວ່າໄດ້ຫຼາຍ. ກໍພູດພາສາໄທເກັ່ງໃຊ່ປະ? ແມ່ນ. ເຄີຍໄປເຮັດວຽກເມືອງໄທລະ ຫຼືວ່າເຄີຍມີແຟນເປັນຄົນໄທ? ບໍ່ ແບບໄທກັບລາວມັນ ອໍ ມັນຢູ່ຕິດກັນເດ້ ເຮົາສາມາດສື່ສານກັນໄດ້. ອໍ ສາມາດສື່ສານກັນໄດ້ເນາະ. ໂດຍ. ແລ້ວມັກບໍ່ ມັກໄປຢູ່ໄທບໍ່? ມັກ. ມັກເນາະ. ແບບຢາກລອງໄປຢູ່. ບໍ່ລອງແລ້ວ ໄປຈິງເລີຍ ບໍ່ຕ້ອງລອງ. ແບບຄັນວ່າ ແບບກໍຄິດແບບຢາກລອງໄປເຮັດວຽກຢູ່ໄທຢູ່ໃດ໋. ອໍ ແຕ່ວ່າກໍເບິ່ງສະພາບນີ້ແຫຼະ. ເຄີຍບໍ່ ເຄີຍມີຜູ້ບ່າວໄທມາລົມບໍ່? ບໍ່. ອໍ ບໍ່ເຄີຍ. ແລ້ວມີຫຍັງຝາກເຖິງຜູ້ບ່າວໄທບໍ່? ມີສັກຄຳຄົມໆບໍ່? ແບບ ຢາກບອກວ່າ ແບບເຮົາກໍແບບເຫັນຜູ້ບ່າວໄທຫຼໍ່ໆໃດ໋ ບາງທີເຮົາກໍມັກໃດ໋. ອໍລະ. ແມ່ນ. ອໍ ເຫັນ ແຕ່ວ່າເຮົາບໍ່ຮູ້ວ່າຜູ້ບ່າວໄທຊິມັກຜູ້ສາວລາວບໍ່ ປະມານນັ້ນຫັ້ນນະ. ອໍ ມັກກໍມັກ ສະເປັກຜູ້ບ່າວໄທ ລອງເບິ່ງ ລອງເບິ່ງ ສະເປັກຜູ້ບ່າວໄທ. ແລ້ວມັກຜູ້ຊາຍອາຍຸປະມານຈັກປີຂຶ້ນໄປ? ອາຍຸປະມານ 30 ປີຂຶ້ນໄປ. ອໍລະ. ແມ່ນ. ປັດຈຸບັນເຈົ້າອາຍຸ 20. ແມ່ນ. ກໍມັກຜູ້ຊາຍອາຍຸ 30 ປີຂຶ້ນໄປ. ແມ່ນ. ອໍ ກໍມັກລຸ້ນອ້າຍເຕີບເລີຍເນາະ ມັກລຸ້ນອ້າຍ. 30 ປີຂຶ້ນໄປເຖິງເທົ່າໃດ? 30 ປີ 35 ປະມານນີ້. ອໍ ກໍມັກລຸ້ນອ້າຍ 30 ປີຂຶ້ນໄປເຖິງ 35 ເນາະ. ແມ່ນ. ອໍ ແລ້ວເຮັດຫຍັງມັກລຸ້ນອ້າຍ? ເພາະວ່າເຂົາແບບອາຍຸຫຼາຍແລ້ວ ເຂົາຈະຮູ້ຫຼາຍໆສິ່ງຫຼາຍຢ່າງ. ອໍ ຈະມີຄວາມຮັບຜິດຊອບຫຼາຍກວ່າເນາະ. ແມ່ນ. ອໍ ເຂົາຈະມີຄວາມຮັບຜິດຊອບ ແລ້ວກໍຄວາມຮູ້ຫຼາຍກວ່ານະ. ອໍ ທີ່ຜ່ານມາກໍມັກລຸ້ນດຽວກັນເນາະ. ທີ່ຜ່ານມາກໍບໍ່ເຄີຍມັກໃຜເດ້ລະ. ອໍ ບໍ່ເຄີຍມັກໃຜ. ແມ່ນ. ແບບຢາກຢູ່ເປັນໂສດຫັ້ນນະ ແບບບໍ່ມັກໃຜເລີຍນະ ປະມານ ແລ້ວກໍຢູ່ມາດົນເຕີບແລ້ວ ຕອນນີ້ກໍເບື່ອແລ້ວເນາະ ຕອນນີ້ກໍຢາກມີແຟນ. ບໍ່. ບໍ່. ອໍ ຕອນນີ້ກໍຍັງບໍ່ທັນພ້ອມເລີຍ. ແມ່ນ. ແບບຍັງຢາກແບບຫາເງິນອີ່ຫຍັງປະມານນີ້ນະ. ອໍ ຖ້າເກີດມີຄົນຢາກມາລົມນຳກໍອາດຈະເປີດໃຈຈັກ 30 ເນາະ. ແມ່ນ. ອໍ ກໍໂສດມາດົນເຕີບຢູ່ເນາະ. ແມ່ນ. ແລ້ວວ່າ ຖ້າເກີດຢາກມາເປັນແຟນເຈົ້າ ນິໄສຜູ້ບ່າວຕ້ອງເປັນແນວໃດ? ຕ້ອງນິໄສດີ. ອໍ ນິໄສດີ ແລ້ວກໍແບບນິໄສດີ ແບບໃຈດີທີ່ສຸດ. ອໍ ແລ້ວມັກຜູ້ບ່າວສູບຢາບໍ່? ບໍ່. ອໍ ກໍບໍ່ມັກເນາະ. ແມ່ນ. ແລ້ວມັກຜູ້ບ່າວຂີ້ຫຶງບໍ່ ຫຼືມັກຜູ້ບ່າວບໍ່ຂີ້ຫຶງ? ມັກແບບບໍ່ຫຶງ. ບໍ່ຫຶງເນາະ. ແມ່ນ. ແລ້ວເຈົ້າລະ ເຈົ້າຂີ້ຫຶງບໍ່? ບໍ່. ບໍ່ຂີ້ຫຶງ. ຖ້າເກີດມີຜູ້ບ່າວ ຖ້າເກີດມີແຟນນີ້ ແຟນຢາກໄປຫຼິ້ນໃສກໍແລ້ວແຕ່ເລີຍເຫລອ? ໃຊ່ ແລ້ວແຕ່. ປ້າ ເອົາທີ່ຄຸນສະບາຍໃຈ. ເອົາທີ່ຄຸນສະບາຍໃຈເນາະ. ແມ່ນ. ຜູ້ສາວມັກເຮັດກັບເຂົ້າ ມັກແຕ່ງຂອງກິນບໍ່? ເຮົາແຕ່ງຂອງກິນບໍ່ເປັນ. 20 ປີແຕ່ງຂອງກິນບໍ່ເປັນເນາະ. ແມ່ນ. ປ້າດ ຊິຢູ່ແນວໃດເນາະ? ຈິງໆ ບໍ່? ບໍ່ເປັນຫຍັງ ດຽວແຕ່ງໃຫ້ ດຽວແຕ່ງໃຫ້ກິນ. ແມ່ນ. ໂອເຄ ຂອບໃຈຫຼາຍເດີ. ໂດຍ. ມື້ນີ້ຂໍໃຫ້ເຈີເນື້ອຄູ່. ບໍ່ ຮະ? ໄປພຸ້ນ. ຖ່າຍບໍ່ໄດ້ ຖ່າຍໃຫ້ ຖ່າຍໃຫ້ນ້ອງ. ມັກບໍ່ມັກ ເອົາຖ່າຍຮູບບໍ່? ຖ່າຍຮູບກໍຖ່າຍຮູບກັນຊະ. ເອີ ມາ ຖ່າຍຮູບກໍເຮີເລີຍໄດ໋. ຮະ? ຖ່າຍໃຫ້ ເວລາ ນັ່ງບໍ່ລົດ. ນັ່ງລົດນີ້ຫວາ? ແມ່ນ ມັນຈະໄດ້ງາມດີ. ຕ້ອງໄປຮັບຜິດຊອບ. ໄດ້ຄອນເທັນແລ້ວນະອັນນີ້. ແຕ່ໄປທາງຫຼັງ ຖ່າຍທາງຂ້າງ. ເຈົ້າແມ່ນລະ ແບບໃດ? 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 ມາແຄມທາງນີ້ແຫຼະ. ເອົາ ໂທລະສັບ ມາບອກວ່າ ພ້ອມຍັງ? ພ້ອມຍັງ? ໜຶ່ງ ສອງ ສາມ ສາມ. ງາມມາກ. ເອົາ ເປັນຫຍັງ? ຢ່າ ຢ່າ ຢ່າໄປອິນເລີຍ ອາຍເກີນ ອາຍເກີນ ດຽວເຈົ້າຂອງລົດເຂົາ. ໄດ້ຍັງ ໄດ້ຍັງ? ອ້າຍແຫຼະເປັນເຈົ້າຂອງລົດ. ໜຶ່ງ ສອງ ສາມ. ປາດ ງາມມາກ ງາມ. ລົດຊ້າບໍ່ສູ້. ເບິ່ງ ນະ.